ສະບາຍດີທຸກຄົນ, ຄລິບນີ້ຈະມາຣີວິວ ບໍ່ແມ່ນຣີວິວເນາະ, ຈະມາຖອດລາຄາ ແບບອະທິບາຍການຖອດລາຄາແບບຄ່າວໆ. ຜູ້ໃດຢາກຮູ້ເລິກອີ່ຫຍັງແນວໃດກໍສາມາດຄອມເມັນມາໄດ້. ກະຕົວຢ່າງເຮືອນຫຼັງນີ້ເນາະ, ໄອລິນອອກແບບແລ້ວໃຫ້ລູກຄ້າກະມາຖອດລາຄາເບິ່ງວ່າ ຄັນເຮົາກໍ່ສ້າງຫຼັງນີ້ຢູ່ນະຄອນຫຼວງເນາະ ນີ້ມູນຄ່າມັນຈະຕົກຢູ່ເທົ່າໃດ. ແຕ່ລະຄົນກໍມີວິທີແຕກຕ່າງກັນເນາະ ໃນການປະເມີນລາຄາ. ໄອລິນກໍຊິປະມານນີ້. ຫຼັງຈາກເຮົາອອກແບບແລ້ວ ໄອລິນກໍຈະໄດ້ສ້າງໂຄງສ້າງຄ່າວໆປະມານນີ້ ແລ້ວຈຶ່ງຮູ້ວ່າ ໃສ່ດິນຈີ່ຈັກກ້ອນ ໃສ່ປູນເທົ່າໃດ ອີ່ຫຍັງເຫຼັກເທົ່າໃດ ຈຶ່ງໄດ້ຮູ້. ໄອລິນສ່ວນຫຼາຍກໍຄືຮ້ອຍທັງຮ້ອຍ ໄອລິນຈະໄດ້ສ້າງໂຄງສ້າງແບບນີ້ ແລ້ວຈຶ່ງຮູ້ວ່າແຕ່ລະສ່ວນໃຊ້ເທົ່າໃດເນາະ. ຕົວຢ່າງ ສົມມຸດເຮົາຢາກຮູ້ວຽກທໍ່ຊະເນາະ ນີ້ ແຕ່ລະສ່ວນ ຝາປິດນີ້ມີຈັກອັນ ນີ້ ເຂົ້າບ່ອນຝາປິດນີ້ ຕິກເຂົ້າ ນີ້ ຈະເຫັນວ່າມີຈັກອັນນີ້ ຢູ່ໃນນີ້ ນີ້ ມັນລອຍມາແລ້ວ ໜຶ່ງ ສອງ ສາມ ສີ່ ຫ້າ ນີ້ ກະອັນນີ້ຄ່າວໆເດີ ວັດອັນອື່ນກໍຄືກັນເດີ ຄືກັນ ນີ້ ຕິກເຂົ້າແລ້ວນີ້ ປະມານນີ້ທຸກຄົນ. ແລະກະລາຍລະອຽດຈະບໍ່ໄດ້ລະບຸ ເພາະວ່າໄອລິນຈະບໍ່ໄດ້ມາສອນ ແຕ່ວ່າຊິເວົ້າຄ່າວໆປະມານນີ້ ແລະມາເບິ່ງໄອລິນປະເມີນລາຄາແລ້ວແລ້ວເດີ ຫຼັງນີ້ ດຽວຈະເປີດໃຫ້ທຸກຄົນເບິ່ງ. ປຶບ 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 ຢູ່ໃສເນາະ ໃບປະເມີນ? ໂອເຄ ຢູ່ນີ້ ຈະເປີດ PDF. ຈິງມັນກໍມີໄຟລ໌ໂປຣແກຣມເນາະ Excel ກໍນີ້ ໃຫ້ເຮົາປະເມີນອອກມາທຸກໜ້າວຽກ ທຸກໜ້າວຽກຂອງເຮືອນຫຼັງນີ້ຈະມາຢູ່ໃນນີ້. ຕົວຢ່າງວຽກທໍ່ເນາະທຸກຄົນ ນີ້ ຖົມພື້ນ ໃສ່ຊາຍຈັກແມັດກ້ອນ ທໍ່ອີ່ຫຍັງແດ່ ຊື້ມາໂລດຕາມນີ້ ນີ້ ລາຍລະອຽດຕ່າງໆ ວຽກເສົາດັງອົກໄກ່ ມັນໃສ່ເຫຼັກອີ່ຫຍັງ ອີ່ຫຍັງແນວໃດ ນີ້ ວຽກຫຼັງຄາເນາະ ຫຼາຍຄົນຢາກຮູ້ ວຽກຫຼັງຄາໃສ່ເຫຼັກອີ່ຫຍັງ ມີດທູບຕ້ອງຊື້ຈັກກັບ ສີກັນມ້ຽງອີ່ຫຍັງແດ່ ຊິແພັກລຽບຈັກແຜ່ນ ມັນມີໝົດທຸກຄົນ ຈົນກະທັ່ງ ອັນນີ້ວຽກໄຟເດີ ຫຼາຍໆນີ້ຍັງເປັນວຽກໄຟ ມູນຄ່າກໍຈະອອກມາເລີຍເນາະທຸກຄົນ ແລະສຸດທ້າຍມູນຄ່າມັນ ປະມານນີ້ທຸກຄົນ. ເອົາ ຜູ້ໃດຢາກໄດ້ ຢາກຮູ້ອີ່ຫຍັງບ່ອນໃດຈຸດໃດກໍສາມາດຄອມເມັນມາໄດ້ ດຽວໄອລິນຈະມາອັດຄລິບແລ້ວກໍຕອບຄອມເມັນເດີ. ໂອເຄ ບາຍບາຍ.